ອຍຫຍັງວະ ຫອມເວີຍ. ຮອຍຈູບກໍບໍ່ແມ່ນ ຮອຍໂປ້ກໍບໍ່ແມ່ນ ຮອຍປາກກວ້າງກໍບໍ່ແມ່ນ. ແປກໆ ຊີມເບິ່ງຈັກໜ່ວຍເບິ່ງ ລົດຊາດຊິເປັນແນວໃດ. ແຊບຄັກເລີຍ. ເອົາອີກໜ່ວຍ. ຫອມແຊບຫວານດີເລີຍ. ໄອ້ຂອບໃຈເຮັດຫຍັງ? ຫື? ບໍ່ໄດ້ເຮັດຫຍັງ. ເພິ່ນຮັກໄວ້ນີ້. ໂອ້ ຫົວກໍບໍ່ເຫັນ. ເຈົ້າເຮັດຫຍັງ? ເຈົ້າຄາຍອອກມາເດ. ເຈົ້າອົມຫຍັງ? ເຈົ້າຮຽນອົມບໍ່ນີ້? ເຈົ້າຄາຍອອກມາ. ໂອ້ ເຂົາໃຫ້ກິນທາງໃນ ເຂົາບໍ່ໄດ້ ບໍ່ໄດ້ກິນເປືອກ. ບໍ່ເຊື່ອ ຢ້ານເຫັນ. ແຊບ ແຊບ. ແລ້ວເຈົ້າວ່າມີຫຍັງຈະກິນນີ້ນະ? ບໍ່ເຄີຍເຫັນ. ອັນ ເຫັນມັນຫອມ ເຫັນມັນງາມ ກໍເລີຍແບບ ຫຼາຍໆ ອຸ້ຍ ອຸດສ່າຕຳແຈ່ວສົ້ມໄວ້ ອົມໝົດໜ່ວຍເລີຍ. ອົມໄປແລ້ວ ບໍ່ຕ້ອງເອົາມາໃສ່ບ່ອນເກົ່າເດ້. ນີ້ຊິບອກ ຫອຍ ອັນນີ້ຄືຫອຍຫອມ. ນີ້ ເຄີຍເຫັນບໍ່? ຊື່ວ່າຫອຍຫອມ. ຊື່ຫອຍຫອມ. ໂອ້ ນີ້ມີສະເພາະແຕ່ທາງພາກໃຕ້ ຢູ່ ອາດຈະເປັນຈຳປາສັກ ແລ້ວກໍເປັນຄຳມ່ວນ ອັນນີ້ຈະຫຼາຍເນາະ. ຫອຍ ເອົາມາແຕ່ພຸ້ນບໍ່ໄດ້ຫອຍນະ? ເອົາມາມື້ຄືນນີ້ ໄປບໍລິຈາກເຄື່ອງຢູ່ທາງນັ້ນ ເມືອງຍົມມະລາດ ກໍເລີຍເຫັນເພິ່ນກອງຂາຍ ກອງຂາຍ ແມ່ນຫອຍຫຍັງວ່າຊັ້ນເລີຍ ວ່າຫອຍຫອມ ແລ້ວລອງຊີມ ໂຫ ສຸດຍອດເລີຍ. ອັນຈັກແຊບບໍ່ແຊບກິນນີ້ ຮູ້ສຶກວ່າ ເຮົາກິນຮູ້ສຶກວ່າມັນຫອມ ແລ້ວມັນນຸ້ມໃນປາກດີນະ ແປກກວ່າໝູ່ເລີຍ. ແລ້ວກໍລອງຊີມອັນທີສອງ ແລ້ວກໍມາເຈີ ເດີຊັ້ນຕົກໃຈເບິດ. ເຈົ້າຊິເອີ້ນວ່າຫອຍຫອມ. ຫອຍຫອມ. ອັນນີ້ຫອຍຫອມ. ແລ້ວມື້ນີ້ເນາະ ຫຼາຍໆຄົນກິນຫຼາຍແລ້ວ ອັນທີ່ວ່າຫອຍຈ້ຳແຈ່ວສົ້ມ ຫຼືວ່າຫອຍໄປກ້ອຍໄປລາບ ແຕ່ມື້ນີ້ຊິເຮັດຫອຍຜັດກະເພົາ. ຜັດກະເພົາຫອຍ ໃຫ້ກິນ ຫອຍຫອມຊິຫວາ? ແມ່ນ. ໂອ້ ຕາຍລະ ຊິບໍ່ເປືອກກະໃສ່ວ່າຕິ? ບໍ່ ຈະໄດ້ນ້ຳລາຍຊິຟູມປາກ. ຮັບປະກັນ ທ່ານຜູ້ຊົມ ບໍ່ຕາຍເມື່ອຄືນຕື່ນມື້ເຊົ້າຕິ? ບໍ່ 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 ບໍ່ຕາຍ ບໍ່ຕາຍ ເພາະຕົ້ມສຸກແລ້ວເນາະ. ສະນັ້ນຕ້ອງເຮັດໃຫ້ມັນສຸກ ເຮັດຫຍັງກະຢ່າເນາະ. ແລ້ວກະຕ້ອງເບິ່ງວ່າອັນນີ້ປອດສານພິດໃດ ເພິ່ນເກັບຈາກທຳມະຊາດໃດ. ເປັນແມ່ນ້ຳໃຫຍ່ຫວາ ແມ່ນ້ຳອັນທົ່ງໄຮ່ທົ່ງນາ? ກະບໍ່ຮູ້ແມ່ນ້ຳຫຍັງ ເພາະວ່າໄປເຫັນແລ້ວເຂົາເຈົ້າກອງຂາຍຢູ່ແຄມທາງ ກໍບໍ່ໄດ້ຖາມ. ເອົາມາໂລດບໍ່? ເອົາມາເລີຍ. ຮູ້ສຶກວ່າແຊບເວີຍ ແຊບກວ່າທຸກຫອຍທີ່ເຄີຍກິນມາອີກ. ດຽວຊິພາກິນຫອຍມື້ນີ້ ແຕ່ວ່າ ໂອ້ຍ ລືມ ສະບາຍດີທ່ານຜູ້ຊົມ. ສະບາຍດີ ສະບາຍດີ ສະບາຍດີທ່ານຜູ້ຊົມ. ມື້ນີ້ລາຍການອາຫານຈານແຊບຂອງພວກເຮົານີ້ ຜູ້ນຳເອົາອາຫານສົດມາຈາກທາງພາກໃຕ້ຂອງພວກເຮົາ ຄືທາງລາຍການຂອງພວກເຮົາໄດ້ໄປບໍລິຈາກຢູ່ທີ່ເມືອງອັນຍົມມະລາດ ອັນທາງຄຳມ່ວນ. ຄຳມ່ວນ. ກໍເລີຍວ່າຊື້ຫອຍຫອມມາຕ້ອນອ້າຍຄຸດ. ໄປຫຍັງ? ຊິພາໄປກິນ ໄປຄຳມ່ວນຫຍັງ? ນ້ຳຖ້ວມ. ນ້ຳຖ້ວມອີກແລ້ວ ກໍເລີຍວ່າເອົາເຄື່ອງໄປຊ່ວຍເຫຼືອພໍ່ແມ່ພີ່ນ້ອງທີ່ຢູ່ໃນນ້ຳຖ້ວມ. ເຮົາຈະມີພາບໃຫ້ໃນໄລຍະທີສອງ ແມ່ນ ເນາະ ໃຫ້ໄດ້ເບິ່ງໄດ້ຊົມກັນ ວ່າເຮົາໄປທາງໃດມາແດ່ ໄປທາງອັດຕະປືແດ່ ແລ້ວກະທາງ ເອົາເຂົ້າບັນຍາກາດນີ້ກ່ອນ ທາງຍົມມະລາດນີ້ນຳແດ່ ແມ່ນ ເນາະ. ສະນັ້ນຕອນນີ້ໃຫ້ທ່ານຜູ້ຊົມນັ້ນພັກຜ່ອນກັນກ່ອນ ແລ້ວຊິມາເຮັດຜັດກະເພົາຫອຍຫອມ ຫຼືຫອຍທົ່ວໄປກໍໄດ້ເນາະ. ແຕ່ອັນນີ້ມື້ນີ້ ພິເສດ ພິເສດໃຫ້ອ້າຍຄຸດ ເພາະວ່າບໍ່ໄດ້ໄປນຳ ກໍເລີຍ ແລ້ວກໍບໍ່ເຄີຍກິນອີກ. ແມ່ນ. ມີວິຕາມິນບໍ່ທຳມະດາບໍ່? ແມ່ນ. ມີໂປຣຕີນ ຄືໂປຣຕີນນີ້ ໂປຣຕີນ ໂປຣຕີນຢ່າງຫຼວງຫຼາຍ. ພິທີກອນເອງກໍຍັງ ອັນນີ້ເປັນເທື່ອທີສອງທີ່ໄດ້ກິນ. ອໍ ອັນນີ້ເທື່ອແລກເລີຍ. ເທື່ອທຳອິດນີ້ຕິດໃຈກໍເລີຍ ຈະປີໜຶ່ງຈະໄດ້ກິນແຕ່ເທື່ອດຽວ. ໂອ້ ກໍເລີຍຫາຍາກ. ປີໜຶ່ງກິນເທື່ອດຽວ 40 ກວ່າປີລະຫາກໍໄດ້ກິນ. ເຫັນບໍ່ ລຳໜາວອີກຕັ້ງ 40 ກວ່າປີ. ເອົາ ຕອນນີ້ໃຫ້ທ່ານຜູ້ຊົມນັ້ນພັກຜ່ອນກັນກ່ອນຈັກໜ້ອຍ ມາໄລຍະຄົວເຂົ້າຄົວ ເຂົ້າຄົວກັນ ເນາະ ແມ່ນ ເຮັດຄົວເຮັດກິນເນາະ. ເລີ່ມຕົ້ນວັນໃໝ່ກັບ Colgate ແລ້ວຮັບໂຊກ ສຳລັບເປັນທຶນການສຶກສາ ເພື່ອການຮຽນຮູ້ເພີ່ມຕື່ມ ແລະ ສານຝັນເພື່ອລູກຮັກ. ລຸ້ນໂຊກ ເພື່ອເປັນທຶນການສຶກສາ ລວມມູນຄ່າ 138 ລ້ານກີບ. ຂຽນຊື່ທີ່ຢູ່ທັງກ່ອງເປົ່າ ແລ້ວສົ່ງມາທີ່ນີ້ ເຖິງວັນທີ 31 ເດືອນຕຸລາ ປີ 2018 ນີ້. ລາຍລະອຽດເພີ່ມຕື່ມໄດ້ທີ່ຂ້າງກ່ອງ. Colgate ຊ່ວຍປ້ອງກັນແຂ້ວແມງຢ່າງມີປະສິດທິພາບ. ໄລລາຄືຮີໂຣຕົວນ້ອຍຂອງພອລລາ. ລາວມັກປົກປ້ອງຜູ້ທີ່ອ່ອນແອກວ່າຢູ່ສະເໝີ. ພ ອລລ່າເລີຍປົກປ້ອງຜິວຂອງລາວຈາກແບັກທີເຣຍ ດ້ວຍສະບູອາບນ້ຳ ໂປຣເທັກ ພຣອບໂພລິສ ເຮັດຄວາມສະອາດ ຊ່ວຍຫຼຸດຜ່ອນການສະສົມຂອງແບັກທີເຣຍ 99.9%. ໝັ້ນໃຈໃນປະສິດທິພາບການຫຼຸດຜ່ອນແບັກທີເຣຍໄດ້ດົນນານຫຼາຍຊົ່ວໂມງຫຼັງອາບນ້ຳ. ນີ້ແຫຼະທີ່ຮີໂຣຕົວນ້ອຍຂອງພອລລ່າຕ້ອງການ. ສະບູໂປຣເທັກ ພຣອບໂພລິສ. ໂປຣເທັກ ຜະລິດຕະພັນອັນດັບໜຶ່ງທີ່ແພດຜິວໜັງສ່ວນຫຼາຍແນະນຳ. ທ່ານຜູ້ຊົມ ຖືວ່າຕອນນີ້ເຮົາພ້ອມແລ້ວເນາະ. ນີ້ ພ້ອມແລ້ວ. ອ້າຍວຽງຄຸນ ນີ້ ກໍແກະມາໃຫ້ ເປັນຜູ້ແກະເດີ. ຫອຍຫອມ ຫອຍຫອມ. ມື້ນີ້ຊິເຮັດ ຕອນນີ້ເມນູ ເມນູຜັດກະເພົາສູດພິເສດຂອງອາຫານຈານແຊບ ມີໃສ່ພິກໄທອ່ອນ ມີໃສ່ອັນ ວ້າຍ ໄຟຊິໄໝ້ໝົດແລ້ວ. ໃສ່ຫົວສີໄຄ ນີ້ຕອນນີ້ກ່ອນ ແລ້ວກໍພ້ອມດ້ວຍຫົວສີໄຄ ເພາະວ່າໃຫ້ດັບກິ່ນຄາວເນາະ ຫຼືວ່າໃຫ້ເພີ່ມກິ່ນຫອມຕື່ມ. ເຮັດແລ້ວ ເຮັດລົດຊາດໃຫ້ມັນຈັດໜ້ອຍໜຶ່ງບໍ່? ເຮັດຊອດບັກເຜັດ ມັນມີອັນພິເສດກໍຄືເພິ່ນວ່າໃສ່ບໍ່ ຫົວສີໄຄອ່ອນນະ. ສີໄຄອ່ອນແລ້ວ. ສູດໃຜສູດມັນ ແຕ່ສູດຂອງເຮົານີ້ ເພິ່ນວ່າມັນຕ້ອງແຊບຕ້ອງຫອມແຫຼະ. ຫອມ ຫອຍຫອມກໍຍັງຫອມຢູ່ເລີຍ. ມາກິນ ມາໃສ່ອັນນັ້ນນະ ສະໝຸນໄພຫຼາຍຢ່າງແຮງແຊບເນາະ. ແມ່ນ ເພາະວ່າເປັນສະໝຸນໄພເນາະ. ນີ້ ຕໍ່ໄປ ເຜັດ ເຮົາໄປເຮັດໃຫ້ມັນອັນນັ້ນໜ້ອຍໜຶ່ງ ເຮັດໃຫ້ມັນກອບໜ້ອຍໜຶ່ງ ເຮັດໃຫ້ມັນ ເພາະວ່າເວລາເຮົາກິນມັນຊິໄດ້ກອບໄປນຳ. ໂອ້ຍ ຫຍ້ຳກິນເລີຍ. ຕໍ່ໄປນີ້ເຜັດບໍ່? ເອົາເຜັດແລ້ວກໍເອົາລົງບໍ່? ເອົາຫອຍຫອມລົງກ່ອນ. ໂອເຄ ເອົາອອກໄປເລີຍ. ໂອ້ ອັນນີ້ມາໃສ່ພ້ອມກັນ ໃສ່ສະບາຍນີ້. ແຕ່ເພາະວ່າບາງເທື່ອບາງຄົນກໍບໍ່ມັກສຸກຫຼາຍ ເຮົາປຸງກ່ອນເນາະ. ເອົາໃສ່ນ້ຳມັນຫອຍ ນ້ຳມັນຫອຍນີ້ຕາມໃຈມັກເລີຍນີ້. ເພາະວ່າຫອຍເຮົາຫຼາຍປານນີ້ ຕ້ອງໃສ່ເກືອບເບິດພຸ້ນແຫຼະ. ໃສ່ເບິດເລີຍ. ໃສ່ເບິດເນາະ. ແມ່ນໆ ແລ້ວ ໃສ່ເບິດເລີຍ ຕຳເລີຍ ບໍ່ແມ່ນກິນທີເດີ ເສຍດາຍ. ເພາະວ່າເຮົາກໍບໍ່ເຂົ້າ ອັນ ບໍ່ເຂົ້າເອົານ້ຳປາໃສ່. ນີ້ ຄົນຖ້າບໍ່? ແຕ່ຄົນຖ້າ ເອົາແປ້ງນົວ ແປ້ງນົວໜ້ອຍໜຶ່ງ. ແປ້ງນົວທີ່ເຮັດຈາກອັນມັດຕົ້ນ ກັບອາຈິໂນໂມໂຕະຫວາ? ເປັນພືດຊະ. ເປັນພືດ ອັນນີ້ນ້ຳຕານແລ້ວແຕ່ຜູ້ມັກ ແຕ່ໜ້ອຍໜຶ່ງເນາະ ເພາະວ່າມັນຫວານຫຼາຍກວ່າບໍ່ນັ້ນ. ຊິຄ່ອຍປາກຄືວ່ານ້ຳຕານເນາະ. ຄ່ອຍ ຊອຍກັນ. ນີ້ໝາກເຜັດໃສ່. ໝາກເຜັດລົງ. ມັນແຊບ ໂອ້ຍ. ໂອເຄ. ທຳມະດາເລີຍນີ້ ຕ້ອງຕຳໃສ່ອີກເນາະ. ຕຳໃສ່ອີກ ເພາະວ່າ ແຕ່ທາງພວກເຮົາຄືກິນເຜັດຫຼາຍບໍ່ໄດ້ ກໍເລີຍແບບໃສ່ປະມານຫ້າຫົກໜ່ວຍ ຕາຍຄືນແລ້ວຂ້າພະເຈົ້າຫັ້ນນະ. ອ້າຍຍັງຄູນຫັ້ນກິນເຜັດຫຼາຍບໍ່ໄດ້ ກໍເລີຍວ່າຜ່າໃສ່ເອົາ ແຕ່ວ່າລົດຊາດມັນຈະບໍ່ ຈັດປານໃດ ບໍ່ຈັດບໍ່ນັ້ນ. ມັນບໍ່ຈັດ ເຮົາກໍຈັດເອງກໍໄດ້ນະ. ແຕ່ຫອຍຫອມນີ້ມັນ ມັນໜຽວຕຶງໆ ຊັ້ນ. ອ້າວ ມັນໃສ່ກັບນ້ຳມັນຫອຍເຮົາເດ້ ໃສ່ກັບນ້ຳມັນຫອຍ ໃສ່ເຄື່ອງປຸງເຮົາແລ້ວ. ປົກກະຕິຫອຍມັນກໍຈະເປັນຢາງຢູ່ແລ້ວແມ່ນບໍ່? ເຫັນບໍ່ ທີ່ເຂົາເຈົ້າເອົາຫອຍທາກທີ່ໄປໃສ່ໜ້າ ເຮັດໃຫ້ໜ້າຊຸ່ມຊື່ນ ໜ້າ ໜ້ານຸ້ມໜ້ານວນ ໜ້າຫ່ຽວແລ້ວກໍໜ້າ ສາພັນແລ້ວເຮົາກໍສາມາດລາດໜ້າເຮົາບໍ່ໄດ້ບໍ່? ແຕ່ວ່າຫອຍນີ້ສຸກເລີຍເນາະ ຫອຍນີ້ແມ່ນວ່າເຮົາລວກ ເຮົາລວກແລ້ວເຮົາຄ່ອຍມາຜັດ ມັນຈະຄ່ອຍ ຕົ້ມ ຕົ້ມ ຕົ້ມໃຫ້ມັນສຸກເລີຍ. ມາຜັດໜ້ອຍໜຶ່ງ ພໍມັນເຂົ້າເຄື່ອງ. ເອົານີ້ລົງເລີຍບໍ່? ໃສ່ເບິດສອງຢ່າງເລີຍ. ພລິກໄທບໍ່? ໝາກພລິກໄທກ່ອນເດີ. ພລິກໄທກໍຄືກຳລັງດີ ອ່ອນໆ. ພລິກໄທນີ້ນະ ເຮົາກິນໄດ້ເລີຍ ແລ້ວມັນຈະແບບເພີ່ມລົດຊາດ ແລ້ວກໍຫອມທັງເຜັດໜ້ອຍໜຶ່ງນະ. ເພິ່ນວ່າສຸດແລ້ວໃສ່ສະໝຸນໄພຫຼາຍຢ່າງເຂົ້າໄປເນາະ. ແມ່ນ ບໍ່ວ່າຈະເປັນໝາກສີໄຄບໍ່ ພລິກໄທອ່ອນບໍ່ ຜັກໃບກະເພົາເນາະ ໝາກເຜັດບໍ່ ຊີ້ນະ. ແມ່ນ ເຫັນເຂົ້າໄປເຮັດໃຫ້ລົດຊາດ ໂອ້ ຮູ້ສຶກຫອມເລີຍ. ຫອມມາແລ້ວ. ຫອມໃສ່ຫ້ອງຈອກໆ ໃສ່ຫ້ອງແລ້ວ. ນີ້ລົງບໍ່? ຍັງ. ໂອ້ ເວົ້າຊ່ວງນີ້ກໍຊິມກ່ອນ ດີແລ້ວ. ເອົາໃຫ້ຊິມກ່ອນ ຮ້ອນໃດ໋. ຄັນບໍ່ເປົ່ານີ້ຮັບປະກັນວ່າໂກງປາກ ປາກໂກງນະ ຊິມນຳກັນຄົນລະໂຕ. ເປົ່າກ່ອນຕົວນີ້ ມັນລວກປາກເດ້. ເປົ່ານ້ຳລາຍລົງປະມານຫ້າຄຳແລ້ວ. ໂອ້ຍ. ເປັນໄງສະພາບ? ມັນບໍ່ເຜັດປານໃດ ເພາະວ່າຕາມໃຈອ້າຍວຽງຄຸດມື້ນີ້ນະ. ມັນບໍ່ຈັດແມ່ນບໍ່? ແມ່ນ. ອັນຫຍ້ຳເຜັດໃສ່ເອົາເດີ. ເພາະວ່າອ້າຍວຽງຄຸດເປັນຄົນແບບນັ້ນ. ລົງເລີຍ ບາດນີ້ກະເພົາລົງເລີຍ. ກະເພົາໃສ່ເບິດເລີຍ. ໃຫ້ມັນສຸກໆ. ໜ້ອຍໜຶ່ງກະເພົາ. ບາງຄົນເຂົາມັກນີ້ນະ ເອົາກະເພົາຕອນທອດອັນກະທຽມຫັ້ນນະ ຕອນຂົ້ວກະທຽມນະ ເອົາລົງ ກະຕັກຂຶ້ນໄວ້ໜ້ອຍໜຶ່ງ. ໂອ້ ໃຫ້ມັນກອບ ໃຫ້ ມັນກອບ ກະແຊບໄປອີກຢ່າງໜຶ່ງ. ແລ້ວກະອັນນີ້ກະໃສ່ອີກ ສູດໃຜກະສູດມັນເນາະ ແຕ່ສູດເຮົານີ້ເອົາໃສ່ຕອນກະຊິປຸງ. ແມ່ນ ວັນນີ້ຖືວ່າເປັນທີ່ສຳເລັດເສັດສິ້ນເລີຍ. ຕັກຂຶ້ນເລີຍ ກໍຫອມ ຫອມ ທ່ານຜູ້ຊົມເອີຍ ຫອມ ຫອມ ຫອມແທ້. ມາ ມອດໄຟເລີຍ ມອດເຕົາແກັສ. ກ້ອງໄດ້ເຫັນ. ວ້າ ໂອ້ ລົດຊາດບໍ່ທຳມະດາ. ແມ່ນ ບໍ່ທຳມະດາເລີຍ. ນ້ຳລາຍເຫີຍເນາະ. ຕຽມຈານ ບາດນີ້ ຕອນນີ້ເຮົາຕຽມຈານກັນ ຈັກໜ້ອຍແລ້ວຊິໄປຊີມ. ນັ່ງຊີມລົມກັນຢູ່ໂຕະເລີຍ. ແມ່ນ ເຈົ້າຢາກຮູ້ບໍ່ລະວ່າຂ້ອຍໄປຫຍັງມາ ໄປໃສແດ່? ແມ່ນ ຊິຖາມໄປດ້ວຍ ຕອນເຮົາທັງຊີມທັງຖາມກັນໄປນຳເນາະ ລົມກັນໄປນຳເລີຍ. ແລ້ວມີຂອງຝາກຂອງຕ້ອນ ແມ່ນ ເຄັດລັບດີໆ ມາຕ້ອນມາຝາກກັນອີກເລີຍເນາະ. ໂອເຄ ຕອນນີ້ຈັດຈານກັນກ່ອນ ແລ້ວຈະຄ່ອຍໄປເຈີກັນໄລຍະທີ່ວ່າກິນ ກິນ ກິນ ກິນ. ມູນນິທິຮ່ວມໃຈຊ່ວຍເຫຼືອຜູ້ປະສົບໄພ ແລະ ລາຍການອາຫານຈານແຊບ ໄດ້ຮ່ວມກັນເຮັດກິດຈະກຳສ້າງໂຄງການຊ່ວຍເຫຼືອແມ່ຊົນນະບົດນີ້ຂຶ້ນ ເພື່ອຊ່ວຍແມ່ຊົນນະບົດໃນເຂດທຸລະກັນດານທົ່ວປະເທດ. ດັ່ງນັ້ນ, ຈຶ່ງມີການຈັດກິດຈະກຳຂາຍເສື້ອເພື່ອສົມທົບທຶນ ເຊັ່ນ ປຸກໂຮງຮຽນນ້ອຍ, ສ້ອມແປງ ຫຼື ປຸກສ້າງສຸກສາລາ, ຊື້ລົດອີແຕນໄວ້ບໍລິການແມ່ຍິງຖືພາ ແລະ ຄົນປ່ວຍທີ່ຢູ່ເຂດທຸລະກັນດານ ລົງມາສົ່ງສຸກສາລາ ຫຼື ໂຮງໝໍເມືອງ. ເຊິ່ງໂຄງການດັ່ງກ່າວຈະເລີ່ມການຊ່ວຍເຫຼືອຈາກເມືອງຊານໄຊ ແຂວງອັດຕະປື. ດັ່ງນັ້ນ, ຈຶ່ງຂໍເຊີນທຸກທ່ານເຂົ້າມາມີສ່ວນຮ່ວມຊື້ເສື້ອເພື່ອຊ່ວຍເຫຼືອແມ່ຊົນນະບົດດ້ວຍ. ພວກເຮົາຈົ່ງມາຮ່ວມໃຈກັນຊ່ວຍເຫຼືອແມ່ຊົນນະບົດໃຫ້ໄດ້ທົ່ວປະເທດ. ໄລລາຄືຮີໂຣຕົວນ້ອຍຂອງພອລລາ. ລາວມັກປົກປ້ອງຜູ້ທີ່ອ່ອນແອກວ່າຢູ່ສະເໝີ. ພອລລາເລີຍປົກປ້ອງຜິວຂອງລາວຈາກແບັກທີເຣຍ ດ້ວຍສະບູອາບນ້ຳ Protect Propolis ເຮັດຄວາມສະອາດ ຊ່ວຍຫຼຸດຜ່ອນການສະສົມຂອງແບັກທີເຣຍ 99.9 ສ່ວນຮ້ອຍ. ໝັ້ນໃຈໃນປະສິດທິພາບການຫຼຸດຜ່ອນແບັກທີເຣຍໄດ້ດົນນານຫຼາຍຊົ່ວໂມງຫຼັງອາບນ້ຳ. ນີ້ແຫຼະທີ່ຮີໂຣຕົວນ້ອຍຂອງພອລລາຕ້ອງການ. ສະບູ Protect Propolis Protect ຜະລິດຕະພັນອັນດັບໜຶ່ງທີ່ແພດຜິວໜັງສ່ວນຫຼາຍແນະນຳ. ນີ້ມາຮອດແລ້ວ ຕອນນີ້ແອນໃຫ້ເຈົ້າຊີມເລີຍ. ອັນບໍ່ທັນໄດ້ຊິຊີມເດ້ ຫອມ ຫອມ. ຈັ່ງຊິເອີ້ນວ່າຫອຍຫອມ. ອັນມັນຫຼາຍໆແນວ ຫອຍກໍມີສ່ວນ. ກິນເຂົ້າໄປແລ້ວປາກກໍຫອມ ກິນເຂົ້າໄປຫຼາຍໆແລ້ວໂຕກໍຫອມ. ບໍ່ແມ່ນຄົນຊິໄດ້ຫຸ້ມມາຈູບເຮົາຫວາ? ແມ່ນ. ຈູບຫອມ ຊີມໄປນຳເຮົາກໍໄດ້. ນີ້ ຂີ້ມືຂອງຕົວເອງ. ລອງເບິ່ງເດີ. ແຊບ. ປົກກະຕິແລ້ວຫຼາຍຄົນທີ່ວ່າມັກບໍ່ຄືກັນ ບາງຄົນກໍເອົາລົງໄປຂົ້ວຕອນກັບກະທຽມ ກັບອັນຫົວສີໄຄເນາະ ເຈົ້າເຮັດຂົ້ວໃຫ້ອັນຫອຍນີ້ນະກອບ ໃຫ້ມັນແຫ້ງ. ມັນໃຫ້ມັນກອບ ມັນສຸກໆ ບໍ່? ປະມານ ບໍ່ໃຫ້ມັນແຫ້ງ ໃຫ້ມັນກອບ ຈະມີ ແຕ່ມັນຈະກອບນອກນຸ້ມໃນ. ແຕ່ວ່າຂອງເຮົານີ້ ເຮົາຈະເຮັດນຸ້ມເລີຍເນາະ ເຮົາຈະບໍ່ເຮັດໃຫ້ມັນກອບ ເພາະວ່າຫອຍນີ້ແມ່ນເຮົາສຸກແລ້ວ. ເຮົາຕົ້ມມາກ່ອນ. ເຮົາຕົ້ມມາກ່ອນແລ້ວ ກໍເລີຍວ່າມັກໃຜມັກມັນ ເອົາສູດມັກທີ່ຕາມໃຈພິທີກອນ. ຕົວນີ້ກໍໂອເຄໄດ໋ ແຊບຫຼາຍ. ເພາະຫຍັງ ເຮົາເຮັດແບບນີ້ ຄືວ່າຫອຍມັນກໍມີລົດຊາດແຊບຢູ່ແລ້ວ ແລ້ວບັດນີ້ເຮົາມີສະໝຸນໄພຫຼາຍໆຢ່າງເຂົ້າໄປນະ ແມ່ນ ກິນຮູ້ສຶກວ່າມັນ ມີກະທຽມ ມີຫົວສີໄຄ. ແມ່ນ. ອັນນີ້ສູດພິທີກອນເນາະ ແມ່ນບໍ່? ແມ່ນ. ເພິ່ນບອກວ່າມີຫົວສີໄຄແລ້ວຍັງມີນີ້ ກະເພົາ ຍັງມີພິກໄທອ່ອນ ພິກໄທອ່ອນອີກ. ໝາກເຜັດໃສ່ ບາງຄົນນີ້ຕ້ອງເອົາຕຳໝາກເຜັດໃສ່ຫຼາຍໆເລີຍ. ອັນນີ້ເຮົາຊອຍໃສ່ ຊອຍໃສ່ ຂະໜາດຊອຍໃສ່ເຈັດແປດໜ່ວຍຍັງປາກໂພງເລີຍ. ແມ່ນບໍ່? ຄົນນີ້ຊິມາຈ້ຳແຈ່ວສົ້ມອີກບໍ່ນີ້? ຮັບປະກັນວ່າຕາຍເລີຍ. ເອົາ ຊີມກັນໄປແລ້ວເວົ້າເລື່ອງຄຸນປະໂຫຍດກັນໄປພ້ອມ. ແມ່ນ. ໂອ້ຍ ກໍເຫັນໝາກພິກໄທອ່ອນ ຂອງຫ້ອຍຫອມນີ້ເດ້. ໂອ້ ຕ້ອງກິນອັນ ຕ້ອງກິນນຳແດ່. ກິນໜ້ອຍໜຶ່ງເນາະ ກິນຫຼາຍຢ້ານປາກໂພງວ່າ. ໂອ້ຍ ແຊບ ແຊບ ແຊບວ່າ ແຊບ ເພາະວ່າມັນຈະດັບກິ່ນຄາວ ແລ້ວມັນຈະແບບອັນໜ່ວຍອ່ອນໆ ຊີ້ນະ ຫຍ້ຳຕອບໆໆ ໂອ້ຍ ນ້ຳລາຍແຕກ. ປານອັນໄຂ່ປາຕອບໆ. ດັງຕຸບໆ ເລີຍແທ້. ຖືກໃຈບໍ່? ຖືກໃຈເນາະ. ນີ້ແຫຼະ ຮູ້ສຶກວ່າ ໄປ ແຊບຫຼາຍ. ໄປຊ່ວຍເຫຼືອພີ່ນ້ອງຢູ່ອັນຄຳມ່ວນ ບໍ່ມີຫຍັງມາຕ້ອນ ເອົາຫອຍຫອມມາຕ້ອນ. ເອົ້າ ຫອຍນີ້ເອົາມາແຕ່ແຂວງຄຳມ່ວນສະເພາະເລີຍ. ແມ່ນ ແຕ່ວ່າຢູ່ປາກເຊກໍມີ ແຕ່ວ່າຢູ່ຕ່າງປະເທດເຮົາກໍບໍ່ຮູ້ ແຕ່ໜ້າຈະມີ ເນາະ ແຕ່ໜ້າຈະມີ. ແຕ່ບັດນີ້ຄົນມັກກິນຫອຍ ເອົາໄປຫັ້ນນະ ໄປກ່ອງບຶດດຽວເບິດ ບຶດດຽວເບິດ. ໂອ້ ຍ້ອນຫຍັງຮູ້ບໍ່? ຍ້ອນວ່າມັນມີຄຸນປະໂຫຍດຫຼາຍຕໍ່ຮ່າງກາຍຄົນເຮົາ. ມີຫຍັງແດ່ ອ້າຍຄຸນຮູ້ບໍ່? ຮູ້ໜ້ອຍໜຶ່ງເດີ. ຮູ້ໜ້ອຍໜຶ່ງ ແລ້ວເວົ້າອອກມາໃຫ້ເບິດເລີຍ. ໄດ້ຍິນວ່າໜຶ່ງ ບຳລຸງສາຍຕາກໍມີສ່ວນບໍ່? ກ່ຽວບໍ່? ອັນນີ້ບຳລຸງຜິວພັນພ້ອມ. ເອີ ບຳລຸງຜິວພັນ ບຳລຸງຜິວພັນເນາະ ບຳລຸງຜິວພັນ ວິຕາມິນ A C D. ໂອ້ ແລ້ວກໍມີຫຼາຍວິຕາມິນ. ເອີ ຫຍັງ ປົວກ່ຽວກັບຕີນມຶນຊາບໍ່? ແມ່ນ. ແມ່ນບໍ່? ເປັນໂລກຕີນມຶນຊາ ຕີນມຶນຊາ ສາມາດກິນຫອຍມາຫຼຸດຜ່ອນ ເອີ ຫຼຸດຜ່ອນໄດ້. ບໍ່ແມ່ນ ທ່ານຜູ້ຊົມ ບໍ່ແມ່ນມຶນຊາຍ້ອນກິນເຫຼົ້າກິນເບຍເມົາເດີ ອັນນັ້ນມຶນຊາຄົນລະຢ່າງເນາະ. ຫຼືວ່າມຶນຊາຍ້ອນຖືກຕີ. ໂອ້ ຖືກຕົບກໍວ່າແມ່ນ ເວົ້າຜິດໃຈຕົບໂລດ ມຶນນັ້ນກໍບໍ່ເຊົາເນາະ ອັນນີ້ເນາະ. ອັນນີ້ສະຫຼຸບແລ້ວ ມຶນຊາເປັນພະຍາດເນາະ ເປັນພະຍາດ ຕີນມຶນຕີນຊາເນາະ ເຮົາກິນມັນກໍຈະຫຼຸດຜ່ອນເນາະ ຕົວນີ້ເນາະ. ແມ່ນ ເພາະວ່າຫຍັງ ອາການເບື້ອງຕົ້ນຂອງຄົນທີ່ຈະເປັນອັນອຳມະພຶກອຳມະພາດ ມັນຕ້ອງມາຕົວນັ້ນ ນີ້ແຫຼະ. ຕີນມືນີ້ຈະມຶນຈະຊາໄປ ນັ້ນບອກວ່າຂັ້ນຕອນທຳອິດ ສະນັ້ນເຮົາຕ້ອງອອກກຳລັງກາຍ. ແມ່ນແລ້ວ. ພັກຜ່ອນໃຫ້ພຽງພໍ ກິນຢາບຳລຸງຮ່າງກາຍຕົວເອງ. ມັນຕ້ອງ ຕົວນັ້ນສຳຄັນ. ປຶກສາແພດໝໍ ແລະກະຢ່າລືມກິນຫອຍຫອມນີ້ເຂົ້າໄປນຳ ເພິ່ນບອກວ່າຈະແກ້ອາການນັ້ນໄປ ຖ້າກິນເລື້ອຍໆ ຈະເຮັດໃຫ້ທ່ານ ມັນກໍຄ່ອຍຫຼຸດຜ່ອນ ດີຂຶ້ນ ຫຼຸດຜ່ອນແລ້ວໃຫ້ດີຂຶ້ນເນາະ ດີຂຶ້ນ. ອາການທີ່ວ່າມຶນມື ຂໍອະນຸຍາດ ມຶນຕີນ ມຶນແຂນ ມຶນຂາຊີ້ນະ. ຄັນຊິເວົ້າຄຳນັ້ນກໍໄດ້ ຕີນໜ້າຕີນຫຼັງ ໂອ້ ນະ ສະໄໝເປັນທະນີຕີນມືໜ້າຕີນໜ້າ. ອັນນັ້ນຄຸນປະໂຫຍດອັນໜຶ່ງຂອງຫອຍເນາະ. ບັດນີ້ ອ້າວ ເປັນຫຍັງຄືມີເຈົ້າຖົ່ວດິນມາຕ້ອນຂ້ອຍເຮັດຫຍັງບາດນີ້? ຕ້ອນຮັບຕາຍ. ມັນກໍມີຄຸນປະໂຫຍດຄືກັນ. ເບິ່ງດູ ຂອງມັກເດ້ນີ້ນະ. ເອີ ຊີມເບິ່ງ. ໂອ້ຍ ແກະກິນຜູ້ດຽວນະ ແກະໄປແກະມານະ ຂໍໂທດວ່າສ່ຳນີ້ບໍ່ພໍ ເຫຼືອເທົ່ານີ້ລະນີ້. ຕາຍ ລັກກິນເຄິ່ງໜຶ່ງແລ້ວເດ້ ລັກກິນເຄິ່ງໜຶ່ງແລ້ວ. ແຊບໆ ມີອັນລົດຊາດເຄັມໆຂອງເກືອພ້ອມ ເພາະວ່າຕົ້ມຖົ່ວດິນແລ້ວຕ້ອງໃສ່ເກືອ ໃສ່ເກືອໜຶ່ງ. ແຊບ. ມື້ນີ້ນີ້ເອົາເຂົ້າມາຊື່ໆ ໃຜກໍກິນເຂົ້າບໍ່ລົງ ເພາະວ່າ ຕ້ອງໄດ້ຊີມ ກິນຫອຍແລ້ວອີ່ມ ຊີມຫອຍ ຊີມອັນຖົ່ວດິນກ່ອນ. ເນາະ ອັນນີ້ເວົ້າເລື່ອງຖົ່ວດິນ ບໍ່ໄດ້ກິນລ້າໆເດ້. ອໍ ມັນກໍມີຄຸນປະໂຫຍດຄືກັນ. ມີຫຍັງແດ່ ເວົ້າມາ. ຮູ້ສຶກວ່າຕົວນີ້ໄດ້ຍິນໃນເພິ່ນເວົ້າທົ່ວໆໄປເນາະ. ໜຶ່ງ ບຳລຸງສາຍຕາ. ໂອ້ ບຳລຸງສະໝອງ ໝາຍຄວາມວ່າບຳລຸງສະໝອງຢ່າງຫຍັງ ຍາມເສຍເສັ້ນຫຼາຍ ບໍ່ແມ່ນຫວາ ຄົນ ຄວາມຈື່ຄວາມຈຳ. ເອີ ຄວາມຈື່ຄວາມຈຳ ໝາຍຄວາມວ່າໃຜມັກຫຼົງໆລືມໆຫຍັງ ກິນຖົ່ວດິນນີ້ກໍໃຫ້ມີຄວາມຈື່ຈຳເພີ່ມຂຶ້ນອີກ. ໝາຍຄວາມວ່າບຳລຸງປະສາດ ບຳລຸງສາຍຕາ. ແມ່ນແລ້ວ. ບຳລຸງສະໝອງ ເນາະ ບຳລຸງສະໝອງ ແມ່ນແລ້ວ. ແລະນອກຈາກນັ້ນ ເພິ່ນຍັງວ່າຄົນທີ່ວ່າເປັນຄວາມດັນ ແມ່ນ ຫຼຸດຜ່ອນຄວາມດັນ. ເອີ ແປກເນາະ ທຳມະດາແລ້ວມັນຈະຕຸ້ຍ ຄືວ່າຊິມີ ດັນຂຶ້ນຊັ້ນສອງ ຜູ້ວ່າກໍໄດ້ນະ ລົງ ດັນຊັ້ນສອງລົງມາຊັ້ນລຸ່ມວ່າ ອັນນີ້ ອັນນີ້ວ່າຫຼຸດຜ່ອນຄວາມດັນ. ໂອ້ ແປກ ຫາກໍເຄີຍໄດ້ຍິນເນາະ. ແລະນອກຈາກນັ້ນ ຄົນຈີນເພິ່ນຈະຖືວ່າກິນຖົ່ວດິນນີ້ຈະເຮັດໃຫ້ອາຍຸຍືນໝື່ນໆປີ. ຫາ ອາຍຸຍືນຍາວເປັນໝື່ນປີ ເຮົາບໍ່ຮອດດອກ ເຮົາປະມານ 80-90 ພໍແລ້ວ. ຂະໜາດ 80-90 ຍັງຍາດອີ່ຂາມ ຫຼືວ່າເຕັ້ນຢາງກັບຫຼານແລ້ວ. ມີແຮງເຕັ້ນຢາງ ຂາມກູໄດ້ຜູ້ໃດ ເຕັ້ນຢາງ ມຶງເຕັ້ນເທົ່າໃດ ກູເຕັ້ນກາຍຫົວເດ້ ຄໍຫັກເລີຍ ເນາະ. ເອົາ ອັນນີ້ຖືວ່າຄຸນປະໂຫຍດຂອງຫອຍຫອມ ເຮົາກໍເວົ້າກັນໄປແລ້ວ ແລ້ວຄຸນປະໂຫຍດຂອງຖົ່ວດິນ ເຮົາກໍເວົ້າກັນໄປແລ້ວ. ແລະອີກຢ່າງໜຶ່ງນີ້ ຫອຍຫອມລືມ ມື້ກີ້ນີ້ຮູ້ບໍ່? ຕ້ານອະນຸມູນອິດສະຫຼະ. ຕ້ານອະນຸມູນອິດສະຫຼະ ຄືເຮັດໃຫ້ຜິວພັນເຕັງຕຶງ ມີນ້ຳນວນ. ເຫັນບອກວ່າຈະເອົາເມືອກຂອງຫອຍທາກມາໄຕ່ໜ້າມາທາ ເຮັດເປັນເຄື່ອງສຳອາງດຽວນີ້. ປະສົມ ນີ້ແຫຼະ ຈາກຫອຍທີ່ມັນໜຽວໆນີ້ ເຫັນບໍ່ ທີ່ເຮົາອັນຍືດອອກມານີ້ ອັນນີ້ແຮ່ງດີເລີຍ. ຕາຍ ທາໄປແລ້ວກໍເຕັງຕຶງໝົດ. ໃສ່ໜ້າ ກໍຊັ້ນບໍ່ ໃສ່ໜ້າຫວາ ໃສ່ໜ້າກ່ອນຊະ ວ່າຄັນໜ້າບໍ່ໄດ້ຫ່ຽວກໍຊິທາໃຫ້ມັນຕຶງເນາະ. ທາໂລດແລ້ວກໍເລຍກິນແບບ ໂອ້ ສຸດແລ້ວ. ລັກສະນະກໍເວົ້າບຳລຸງຜິວໜ້າໃຫ້ມັນ ບໍ່ໃຫ້ມັນຫ່ຽວມັນຍົ້ນ ເອີ້ນຫຍັງ ໃຫ້ມັນເຕັງຕຶງ ໃຫ້ມີນ້ຳມີນວນ. ເວົ້າແລ້ວກໍກິນພ້ອມ. ອາຍຸແກ່ກໍຢ່າ ກໍເຮັດໃຫ້ໜ້າເຕັງຕຶງຄືຄົນ ແມ່ນ ຖ້າໃຊ້ໄປເລື້ອຍໆ ເພິ່ນຈະເຮັດເປັນເຄື່ອງສຳອາງເນາະ. ໂອ້. ແຕ່ວ່າອັນນີ້ເຮົາກິນກັບບຳລຸງຮ່າງກາຍເຮົາ ຜິວພັນເຮົາກໍເຕ່ງຕຶງຈາກພາຍໃນຫາພາຍນອກ. ແມ່ນແລ້ວ. ເຮັດໃຫ້ອອຣາ ເຂົາເອີ້ນອອຣາ. ມີອອຣາ. ເຮັດໃຫ້ໜ້າເບັ່ງບານປະກາຍແສງ. ມີແຕ່ສູບລົມເອົາ. ເອົາ ວັນນີ້ຊິມາເວົ້າເລື່ອງອ້າຍວຽງຄູນ ພິທີກອນຊາຍເຂົາບອກເຮົານີ້ ສອງງານລາວບໍ່ໄດ້ໄປນຳນີ້ ຄິດຫຼັກແລ້ວນີ້ ສະບາຍແຕ່ໂຕຜູ້ດຽວ. ບໍ່ ຊ່ວງນີ້ຫັ້ນຮັບງານຕົວອື່ນໄດ້ເດ້ ກໍຄືແບບເວັ້ນຮັບງານຕົວອື່ນ ລັກສະນະແບບກໍຮັບໃຊ້ ຄາພາລະກິດ. ຄາພາລະກິດຊະ ຄາຝຶກຊ້ອມ ຄາຝຶກຊ້ອມລະຄອນເວທີ ເພາະວ່າດຽວນີ້ກໍຊິກຽມຮັບໃຊ້ທາງຫໍວັດທະນະທຳຫັ້ນ ຫວ່າງເດືອນ 10 ນີ້. ຊ່ວງນີ້ກຳລັງເກັບໂຕຊ້ອມລະຄອນເວທີ ເລື່ອງມົນຮັກສຽງແຄນເນາະ. ເພາະຫຍັງ ຕໍ່ໄປອາດຈະມີຊິດຄອມ ອາດຈະມີວິດີໂອອັນອື່ນຫຼາຍໆອັນເຂົ້າມາ ຖ້າຕິດຕາມຊົມຜົນງານອີກ. ເພາະວ່າເຮົາເວົ້າເລື່ອງທີມເວີກ ເລື່ອງການຝຶກຊ້ອມເນາະ ມະນີວັນກໍເປັນນັກສະແດງ ພວກເຮົາຊິຮູ້ວ່າ ຖ້າຂາດເຮົາໄປ ມັນກໍບໍ່ຕໍ່ເນື່ອງ ຊ້ອມບໍ່ໄດ້ຊີ້ນະ. ແມ່ນ ເພາະວ່າລະຄອນເວທີມັນເວົ້າເລື່ອງທີມເວີກ ເລື່ອງການຊ້ອມ ການຕໍ່ເນື່ອງ ເລື່ອງຄຳເວົ້າຄຳວ່າ ເລື່ອງເຮົາລົມເຮົາຄຸຍກັນຊີ້ນະ. ເພາະຊັ້ນກໍຂໍໂທດຂໍອະໄພເນາະ ທ່ານຜູ້ຊົມທີ່ວ່າບໍ່ໄດ້ໄປນຳມະນີວັນສອງງານນີ້ ແຕ່ຊິພະຍາຍາມເນາະ ພະຍາຍາມ ຖ້າມີໂອກາດເຮົາກໍໄປນຳກັນ ເພື່ອຫຍັງ ຊ່ວຍເຫຼືອພີ່ນ້ອງເຮົາເດ້. ພີ່ນ້ອງເຮົາແຕ່ເໜືອຮອດໃຕ້ກັບພີ່ນ້ອງເຮົາເບິດ. ອັນທາງທີມງານພວກເຮົາໄດ້ລົງໄປທາງແຂວງຄຳມ່ວນໄປຊ່ວຍເຫຼືອນະ ເຮົາບໍ່ຮູ້ວ່າໄປເມືອງໃດບ້ານໃດແດ່. ໂອ້ ຄວາມຈິງແລ້ວມັນກໍຖ້ວມຫຼາຍບ້ານເນາະ ອ້າຍຄູນ. ຖ້ວມຫຼາຍບ້ານຫຼາຍເມືອງ ແຕ່ພວກເຮົາຫັ້ນໄປເມືອງດຽວ. ໄປເມືອງ ເມືອງດຽວຄືເມືອງຍົມມະລາດ. ເມືອງຍົມມະລາດ ຢູ່ແຂວງຄຳມ່ວນເນາະ. ແມ່ນ ແລ້ວພວກເຮົາເຂົ້າໄປນະ ມັນຈະມີສາມສີ່ໝູ່ບ້ານທີ່ຖ້ວມ ແຕ່ວ່າພວກເຮົາຫັ້ນຈະມອບໃຫ້ທາງອັນເມືອງນຳແດ່ ແລ້ວພວກເຮົາຈະເຂົ້າໄປຢາຍຄືບ້ານອັນໄຮ່ຜາວຽງ. ບ້ານໄຮ່ຜາວຽງຢູ່ ທີ່ວ່າອັນລາຍການເຮົາໄດ້ໄລຟ໌ສົດອອກຕອນນັ້ນ ຂີ່ເຮືອເຂົ້າໄປອີກ. ຢູ່ກາງດອນພຸ້ນເດ້ ເຂົາວ່າ ຢູ່ກາງ ແມ່ນແລ້ວ ມັນຈະອັນຫຼຸບນະ ມັນຈະເປັນໝູ່ບ້ານທີ່ຫຼຸບ ມັນຈະຖ້ວມຫຼາຍ. ແລ້ວທີ່ວ່າແຂວງຄຳມ່ວນທີ່ວ່າຖ້ວມເນາະ ຈະມີຫຼາຍເມືອງ ຄືຈະເປັນເມືອງເຊບັ້ງໄຟ ເຊບັ້ງໄຟ ກໍແຫ້ງໄດ້ແລ້ວເນາະ ແລ້ວກະເມືອງອັນນັ້ນ ມະຫາໄຊ ມະຫາໄຊ ໜອງບົກ ໜອງບົກ ຍົມມະລາດ ຍົມມະລາດ ແລ້ວກະບົວລະພາ ເມືອງບົວລະພາ ປ້າດ ຫ້າເມືອງ. ເມືອງບົວລະພານີ້ໄກ ໄກ ແລ້ວກໍເລີຍວ່າອັນຄ່ອນຂ້າງວ່າການທີ່ການໄປຊ່ວຍເຫຼືອ ເສັ້ນທາງຊະ ການຊ່ວຍເຫຼືອມັນກໍຢາກນ້ອຍ ແລະເສັ້ນທາງມັນກໍໄກ ນ້ຳກໍຖ້ວມ. ສະນັ້ນຖ້າວ່າທ່ານໄປໄດ້ກະ ເມືອງທີ່ໃກ້ນີ້ກໍຖືວ່າໄດ້ຮັບການຊ່ວຍເຫຼືອໄປໄດ້ແລ້ວ ແຕ່ຢາກໃຫ້ໄປເມືອງທີ່ໄກແດ່ ທີ່ວ່າເຄື່ອງຊ່ວຍເຫຼືອເຮົາຍັງບໍ່ຮອດຫຼາຍປານໃດ ແຕ່ກໍຮອດ ເມືອງເພິ່ນກໍບໍ່ໄດ້ຖິ້ມ ເມືອງເພິ່ນກໍແຈກຢາຍຂົນສົ່ງໄປຢູ່ຫັ້ນນະ. ສຳຄັນເຮົາຕ້ອງປະສານງານຫາທີມງານຂອງທາງພຸ້ນວ່າ ໄປແລ້ວໄປຫາປົກຄອງເມືອງແຕ່ລະເມືອງເລີຍ. ມີປົກຄອງເມືອງບໍ່ ເອີ້ນວ່ານະ ເຂົາມີຄະນະກຳມະການ ເພິ່ນຈັດຕັ້ງເຂົ້າໄປຮຽບຮ້ອຍແລ້ວ. ເພິ່ນຈະແຕ່ງຕັ້ງໄປນຳທີມງານພວກເຮົາ ເພິ່ນຈະປະສານງານໃຫ້ ເຮົາຊິໄປລົງມອບໃຫ້ໝູ່ບ້ານໃດ ເພິ່ນຈະຈັດເຮືອໃຫ້. ແມ່ນ ວ່າຄວາມສະດວກ ຄວາມປອດໄພ. ແມ່ນແລ້ວ ຄວາມສະດວກ ຄວາມປອດໄພ ແລ້ວກະເຂົ້າໄປຫາເພິ່ນ ເຮົາກໍຕ້ອງຮູ້ຂອບເຂດບ້ານເພິ່ນ ເພິ່ນຈະຮູ້ດີກວ່າເຮົາຊີ້ນະ. ແມ່ນ ໄປທຳອິດແມ່ນລົດຂອງພວກເຮົານີ້ບໍ່ສາມາດເຂົ້າໄປໄດ້ຫາໃນໝູ່ບ້ານ ເພາະວ່ານ້ຳມັນຖ້ວມ ນ້ຳມັນຖ້ວມອັນນັ້ນ ຫົນທາງມັນຈະເປັນອັນນີ້ ມັນຈະເປັນອັນຫຼຸບ ແລ້ວກໍຂຶ້ນເນີນ ບ່ອນຫຼຸບນີ້ມັນກໍກາຍອັນລົດພຸ້ນລະຫວາ. ໂອ້ຍ ກາຍ ໄດ້ຂີ່ເຮືອ ເປັນແມັດ 2 ແມັດພຸ້ນເນາະ. ແລ້ວສະນັ້ນລົດບໍ່ສາມາດໄປຫາອັນໝູ່ບ້ານຫັ້ນໄດ້. ກໍພໍດີຕື່ນເຊົ້າມາ ພວກເຮົານອນຢູ່ເມືອງເນາະ ຕ້ອງຂໍຂອບໃຈທາງເມືອງ ເພິ່ນຕ້ອນຮັບເນາະ. ແມ່ນແລ້ວ ຍົມມະລາດເພິ່ນກໍຕ້ອນຮັບ ແລ້ວພວກເຮົາກໍໄປຕັ້ງອັນແຄມ ໄປນອນເຕັນຢູ່ຫັ້ນກັບອັນທາງກູ້ໄພ ຫຼືວ່າອັນນັ້ນ ມູນນິທິຮ່ວມໃຈຂອງພວກເຮົາກັບລາຍການອາຫານຈານແຊບເນາະ ຄືວ່າພວກເຮົາກຽມໄປຫັ້ນ ຄວາມຈິງລະກໍຫຼາຍ ຫຼາຍຮ້ອຍຫຼາຍພັນຊຸດ ແຕ່ພວກເຮົາມີຄວາມສາມາດເອົາໄປໄດ້ແຕ່ 200 ກວ່າຊຸດ 250 ຊຸດ. ເຫດຜົນເປັນຫຍັງວ່າໄດ້ໄປໜ້ອຍ? ລົດເຮົາໜ້ອຍ. ອໍ ລົດບໍ່ພຽງພໍໃນການຂົນສົ່ງ. ລົດບໍ່ພຽງພໍ ທັງລົດຫົກລໍ້ກໍເຕັມແລ້ວເນາະ ທັງທຽນອີກສອງລົດກະບະ. ໂອ້ ເອົາທຽນໄປເດ້ ອັນນີ້ກໍສຳຄັນຄືກັນ ໄປໃຫ້ປະຊາຊົນທີ່ວ່າໃຕ້ ທີ່ບໍ່ມີໄຟແມ່ນບໍ່? ແມ່ນ. ອໍ ໄຟຟ້າດັບເດ້ ນ້ຳຖ້ວມເດ້. ເອົາທຽນໄປກໍສອງລົດກະບະ. ໂອ້ຍ ຂໍຂອບໃຈຫຼາຍໆ ຍັງວ່ານຳ ບໍ່ວ່າຈະເປັນວັດຂອງອັນພະອາຈານເຂັມ ຢູ່ວັດອັນສ້າງຫີນເນາະ ແລ້ວກໍຈະເປັນວັດພະອາຈານສາຍສະໝອນ ຢູ່ວັດໄຊມຸງຄຸນ ເມືອງ ນາຊາຍທອງ ທຽນບໍ່? ທຽນ ແລ້ວກໍອີກວັດໂນນຂີ້ເຫຼັກ ວັດ ໂອ້ ຫຼາຍໆວັດທີ່ເພິ່ນຊ່ອຍໃນຄັ້ງນີ້ວ່າຊັ້ນຊະ. ເພິ່ນຄ້ຳນຳຊຸນກັນເດີ. ໄດ້ສອງລົດກະບະ ແລ້ວພັດເຄື່ອງອີກ 200 ກວ່າຊຸດອີກ ເຂົ້າອີກ ເຂົ້າກໍ 200 ກວ່າຊຸດ. ໂອ້. ເຮົາຈະມີ ແຕ່ລະເຮືອນເຮົາຈະມີໝີ່ແກັດໜຶ່ງ ຈະມີນ້ຳດື່ມແກັດໜຶ່ງ ແລ້ວຈະມີປ໋ອງປາອີກແພັກໜຶ່ງ ຈະມີເຂົ້າສານອີກເຄິ່ງໝື່ນ. ໂອ້ ແຕ່ລະເຮືອນຍັງມີເຄື່ອງໃຊ້ອີກ ສະບູ ຢາສີຟັນ ຢາສະຜົມ ແຟັບ ຊິຮອດເຄື່ອງໃຊ້ຜູ້ຍິງມີໃຫ້ຄົບເລີຍ. ກໍຖືວ່າຜູ້ບໍລິຈາກກໍໄດ້ບຸນໄດ້ສິນນຳກັນເນາະ ແລ້ວກໍ ແມ່ນໆ ໄດ້ອັນນັ້ນໄດ້ໃຈປະຊາຊົນຜູ້ທີ່ວ່າໄດ້ຊ່ອຍເຫຼືອເພິ່ນ ໄດ້ຊ່ອຍເຫຼືອ ທີ່ວ່າເຮົາກໍມີຄວາມສຸກໃຈເຫັນພີ່ນ້ອງເຮົາທີ່ວ່າຕອນທີ່ວ່າມີຄວາມທຸກເຮົາກໍ ຕ້ອງໄດ້ຊ່ອຍເຫຼືອ ເພື່ອ ຄົນລາວເຮົາບໍ່ຖິ້ມກັນຢູ່ແລ້ວ ເນາະ. ແມ່ນ ແຕ່ວ່າລາຍການຂອງພວກເຮົານີ້ມີ ເອີ້ນວ່າສະກຸບເລັກໆນ້ອຍໆມາຝາກເນາະ, ບັນຍາກາດທີ່ວ່າເຮົາໄປແຈກເຄື່ອງ ໄປຊ່ວຍເຫຼືອພີ່ນ້ອງຢູ່ທາງຍົມມະລາດຂອງພວກເຮົາ ມີມາຕ້ອນມາຝາກອ້າຍວຽງຄຸດເດ້. ເອີຍ ຈະໄດ້ເບິ່ງນຳກັນເດີ. ຕອນນີ້ກຳລັງຕຽມເຄື່ອງເນາະ ຊິອອກເດີນທາງວັນອາທິດເນາະ ເພື່ອໄປບໍລິຈາກໃຫ້ຕ້ານໄພນ້ຳຖ້ວມແຂວງຄຳມ່ວນເຮົາເນາະ. ມູນນິທິຮ່ວມໃຈ ຮ່ວມກັບລາຍການອາຫານຈານແຊບ ຕອນນີ້ກຳລັງແພັກເຄື່ອງຢູ່ເນາະ ເພື່ອຊິເດີນທາງໄປແຂວງຄຳມ່ວນ. ອັນນີ້ເຄື່ອງທີ່ເຫັນຢູ່ທາງໜ້າ ຈະແມ່ນເຄື່ອງຊິຕຽມເອົາຂຶ້ນລົດມື້ແລງເນາະ ເພື່ອຊິເດີນທາງມື້ອື່ນ ເພື່ອໄປບໍລິຈາກຢູ່ແຂວງຄຳມ່ວນເຮົາເນາະ. ເຈົ້າ ສະບາຍດີ. ຕອນນີ້ທີມງານລາຍການອາຫານຈານແຊບຂອງພວກເຮົາເນາະ ຮ່ວມກັບມູນນິທິຮ່ວມໃຈເນາະ ໄດ້ເດີນທາງມາຮອດກຸ່ມບ້ານໄຮ່ ລວມມີແປດໝູ່ບ້ານແນວທີ່ຖືກໄພນ້ຳຖ້ວມເນາະ. ຕອນນີ້ທີມງານເຮົາກຳລັງຂົນເຄື່ອງລົງເພື່ອເຂົ້າໄປບໍລິຈາກ. ເປັນຈັ່ງໃດອ້າຍວຽງຄຸດ? ໂອ້ຍ ຮູ້ສຶກວ່າເບິ່ງແລ້ວປະທັບໃຈ ປະທັບໃຈ ຢາກໄປຢູ່ ແຕ່ຄັນບໍ່ຄາພາລະກິດກໍຢາກໄປ ເພາະຫຍັງ ເຫັນແລ້ວກໍພາກພູມໃຈ ໂອກາດໜ້າ ພາກພູມໃຈນຳວ່າຜູ້ທີ່ໄດ້ໄປເນາະ ເອົາບຸນມາເຜື່ອ ເອົາບຸນມາເຜື່ອ ເພື່ອໝົດທຸກຄົນເລີຍນະ. ອ້າວ ເອົາ ຖືວ່າເວລາຂອງລາຍການຂອງພວກເຮົານີ້ ມາຮອດສຸດທ້າຍລາຍການແລ້ວ ແມ່ນແລ້ວ ເຫັນໄດ້ຢາກອີກແລ້ວ ຈະຢາກອີກ ເນາະ. ແຕ່ກ່ອນຈາກໄປ ຕ້ອງຂໍຂອບໃຈຜູ້ທີ່ໃຫ້ການອຸປະຖຳກັນກ່ອນ. ແມ່ນ. ຂໍຂອບໃຈຜະລິດຕະພັນຄໍເກດ. ຂໍຂອບໃຈຜະລິດຕະພັນໂປຣເທັກ. ຂໍຂອບໃຈຫຼາຍໆເນາະ ຜູ້ທີ່ໃຫ້ການອຸປະຖຳລາຍການຂອງພວກເຮົາ ແລະ ຂໍຂອບໃຈ ຂໍຂອບໃຈທ່ານຜູ້ຊົມທີ່ຕິດຕາມລາຍການພວກເຮົາແຕ່ຕົ້ນຈົນຈົບເນາະ. ພົບກັນອາທິດໜ້າ. ສຳລັບອາທິດນີ້ ສະບາຍດີ.